ຫຍັງບາດນີ້ ດຽວນີ້ ເອົາຄ້ອນຕີມາຕອກຕະປູໂຕນີ້ກ່ອນ ມາພີ້ກໍໄດ້ ອ້າຍຊິຕອກກໍໄດ້ຊະ. ແໜ້ນເລີຍໂຕນີ້ ອໍ ປານນັ້ນໃຫ້ແມ່ປຸ້ງແບກເນາະ ໂອ້ ບໍ່ແຮງແລ້ວເຈົ້າ ອ່ະ ເບິ່ງເດີ ບັດອັນ 3 ເດືອນພຸ້ນແລ້ວເນາະ ຈັ່ງຊິອັນນີ້ ເບິ່ງເດີ ຕະປູມີຢູ່ບໍ່? ບໍ່ມີ. ສຽງຄົນກໍໄຫ້ ສຽງເຄາະໄມ້ກຳລັງປົກເປັກປົກເປັກຢູ່ອັນນີ້ເນາະ ເອົາ ພີ່ນ້ອງເນາະ ຫຼາຍຄົນຫຼາຍທຳໜ້າທີ່ເນາະ ຊ່ວງນີ້ແຫຼະພີ່ນ້ອງເນາະ ຊ່ວງຄ່ອຍຄ່ຳລົງແລງ ວົນວຽນມາອັບເດດໃຫ້ພີ່ນ້ອງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນອີກເນາະພີ່ນ້ອງເນາະ ເອົາ ທາງອາເຈືອງນີ້ໜ້າຈະຍັງບໍ່ທັນໄດ້ເດີນທາງມາແຕ່ເຮັດວຽກເນາະພີ່ນ້ອງເນາະ ໂອ້ ທາງແມ່ປຸ້ງເຮົາເຮັດເລີຍບາດນີ້ເນາະ ເຄາະອັນ ສົງໄສຊິເຄາະໄມ້ຫຍັງເກາະ ເທກັນເປື້ອນມື້ວານນີ້ເນາະ ເອົາ ເດ້ຊະພີ່ນ້ອງເນາະ ເບິ່ງນຳກັນ ເອົາ ແລ້ວກະຈີ້ໄປມຸມນັ້ນເດີພີ່ນ້ອງເດີເນາະ ສຳລັບທາງພີ່ນ້ອງ FC ເຮົາເນາະ ໃຫ້ຄວາມຄິດເຫັນກໍຖືວ່າຫຼາຍພໍສົມຄວນເນາະພີ່ນ້ອງເນາະ ສຳລັບທາງຕົ້ນມ່ວງທີ່ຕິດກັບມໍເຕີເທົ່ານັ້ນເນາະ ດຽວທາງອາເຈືອງຢູ່ກ່ອນພີ່ນ້ອງເນາະ ຊິໃຫ້ທາງນ້ອງເພິ່ນໂຍກຍ້າຍ ຫາໝ່ອງລົງໝ່ອງໃໝ່ກ່ອນເນາະ ອັນນີ້ກະໃຫ້ມັນໂລ່ງໄປເລີຍພີ່ນ້ອງເນາະ ດຽວຊິໄດ້ຍ້າຍໃໝ່ຢູ່ ອັນນີ້ພີ່ນ້ອງ ໄອ້ກົກມ່ວງນີ້ເນາະ ດຽວຈັ່ງວ່າຈັ່ງຄຸຍເບິ່ງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ ຂ້າມືດນີ້ເດີພີ່ນ້ອງເດີເນາະ ໂອ້ ໄດ້ຫ້ອງນ້ຳໃໝ່ໂລດ ບໍ່ຍອມນີ້ເນາະ ໂພດດີໆນີ້ ໂອ້ ພໍດີແຫຼະ ໄມ້ກະມັນຍັງໃຊ້ງານໄດ້ ແລ້ວກະເກັບໄວ້ເນາະ ໂດຍ ແຕ່ວ່າໜຶ່ງມາສຳຄັນນີ້ ລະວັງຕະປູເດີຫຼ້າເດີ ໂດຍ ຕອກຕະປູອອກໃຫ້ມິດຊິດເດ້ ຈັ່ງນັ້ນບັດຢຽບເຂົ້າໄປນັ້ນ ປ້າ ພໍແຮງອີກແລ້ວ ເນາະ ເອົາ ອັນນີ້ແຫຼະພີ່ນ້ອງເອີຍ ຫຼາຍຄົນກໍຫຼາຍຊ່ອຍກັນ ບໍ່ໄດ້ລໍເນາະ ບໍ່ໄດ້ລໍທັງຖ້າຜົວ ຫຼືວ່າບໍ່ຕ້ອງ ມື້ນັ້ນມື້ນີ້ລົງມືເຮັດເອງເລີຍ ເອົາ ຍອມຮັບພີ່ນ້ອງເນາະ ໂອ້ຍ ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມ ພໍແຕ່ຄຸຍ ພໍແຕ່ວ່າ ພໍແຕ່ເວົ້າເນາະພີ່ນ້ອງເນາະ ລືມທັກທາຍສະບາຍດີພີ່ນ້ອງເນາະ ເອົາ ດຽວກັບໜ້າກ້ອງມຸມນີ້ເບິ່ງນຳກັນກ່ອນເນາະ ທາງຊ້າຍເຮົາກະກອງເອົາເຍາະຢູ່ຫັ້ນຢູ່ ຍັງບໍ່ມາຢູ່ອາເຈືອງເນາະ ໂອ້ ເນາະ ບໍ່ມີຕະປູບໍ່ລະ ເບິ່ງເດີ ຢຽບຕະປູໄດ໋ ເອົາ ໄດ້ແລ້ວ ງິ້ນເອົາບານຕອກໂຕນັ້ນໄປກ່ອນ ເອົາ ດຽວບໍ່ຊຽງໜີບໄມກ່ອນນະ ເອົາ ດຽວມັນຊິບໍ່ໄດ້ຍິນສຽງ ອັນ ພະລັກຕື່ນນອນບໍ່ກີ້ນີ້ນະ? ຕື່ນນອນ ໂອ້ ພໍຈັ່ງວ່າສຽງແງ່ໆເນາະ ໂດຍ ລາວຕື່ນນອນ ໃສ່ເບິ່ງ ເບິ່ງຊິງິ້ນໃຫ້ເບິ່ງ ເອົາ ໄດ້ແລ້ວນີ້ ອັນນ່າ ປໍ ຕະປູນີ້ ນ້ອງຫາເອົາຄ້ອນຕີມາຕອກໂຕນີ້ນະ ໂດຍ ຕີມາພີ້ເຈົ້ານະ ເອົາໂຕນີ້ກ່ອນ ຕອກພັບໄປເລີຍໂລດ ຫາຄ້ອນ ອັນນັ້ນຫຍັງເກາະ ຕະປູ ຈັກໜ້ອຍຢຽບເດ້ ຫຍັງບາດນີ້ ດຽວນີ້ ເອົາຄ້ອນຕີມາຕອກຕະປູໂຕນີ້ກ່ອນ ມາພີ້ກໍໄດ້ ອ້າຍຊິຕອກກໍໄດ້ ເຫັນບໍ່ ນີ້ ສົ້ນມັນນີ້ ນີ້ ດຽວແມ່ນຫຼອກຊຸມເຈົ້າຊິເຕະ ນີ້ ໂຕນີ້ເຫັນບໍ່ ນີ້ແຫຼມຊ່ຳນີ້. ເອົາ ໄດ້ລະບໍ່ ໂຕນີ້ມິດລະບໍ່? ເນາະ ເອົາ ດິນບລັອກນີ້ພະຍາຍາມຢ່າໃຫ້ເດັກນ້ອຍມາໃກ້ເດີນ້ອງເດີ. ໂດຍ. ເຂົາເຈົ້າອັນນີ້ເດ້ ມັນລົ້ມທັບ ດຽວຊິເຈັບ. ຫັກທົບໄປໂລດ. ດຽວພວກນີ້ກະເອົາລ້ຽງໄວ້ດີໆ ພວກນີ້ດິນບລັອກນີ້ ຈັ່ງໃດໄດ້ໃຊ້ງານກະເກັບໄວ້. ໂດຍ. ໂອ້ ແກະອອກແລ້ວງາມແທ້ບັດນີ້ເນາະ. ໂດຍ. ເອົານ້ຳມາສີດເດີ. ໂດຍ. ນ້ຳມາສີດຖັງນີ້ ຄັກເດ້ນີ້. ໂຕນີ້ເຂົາເຈົ້າຕໍ່ເອົາ ໂຕນີ້ ວ່າຊິເຮັດແປ້ນດົມນີ້ກໍໄດ້ຢູ່ ໂຕນີ້ເອົາແປ້ນດົມມ້າງມາໃສ່ ແຕ່ວ່າ ໂຈມໄປເລີຍ ໂຕນີ້ເນາະ ໄດ້ບໍ່? ໜ້າຊິໂຈມ ອະ ເອົາ ເຈົ້າຈັບໃຫ້ອ້າຍນີ້ກໍໄດ້ ອະ ຈັ່ງໄດ້ພະລາດ ເບິ່ງຊິໂຈມໄປໃຫ້ດອກເບິ່ງ. ນີ້ເດີ ອັນນີ້ເຂົາເຈົ້າຕອກແໜ້ນເລີຍໂຕນີ້. ອໍ ປານນັ້ນໃຫ້ແມ່ປຸ້ງແບກເນາະ. ໂອ້ ບໍ່ແຮງແລ້ວເຈົ້າ. ອ່ະ ເບິ່ງເດີ ບັດອັນອາເຈືອງມາແລ້ວຈັ່ງໃຫ້ລາວມ້ຽນອີກເທື່ອໜຶ່ງ ອັນນີ້ນະ. ໂດຍ. ເພາະວ່າມັນໝົດແລ້ວແລ້ວ. ເບິ່ງ ອັນນີ້ລ້ຽງໄວ້ນີ້ກ່ອນ. ໄມ້ພວກນີ້ນະຍັງໃຊ້ງານໄດ້ຢູ່ ພວກນີ້ນະ. ໂດຍ. ວ່ານັ້ນກໍເກັບໄວ້ ລ້ຽງໄວ້ດີໆ. ລະວັງແຕ່ຕະປູພຸ້ນແຫຼະ. ເອົາ ໄດ້ແລ້ວ ບາດນີ້ເອົານ້ຳຖັງສີດໂລດ. ໂອ້ຍ ຍັງບໍ່ມາຢູ່ລາວເນາະ ຜົວເຈົ້າ. ບໍ່ແມ່ນໄປນຳຜູ້ສາວຫວຽດແລ້ວບໍ່ຈັກ. ແນວແລ້ວນີ້ ເຈືອງ. ຄັນວ່າລາວມາທັນພີ້ແລ້ວ ດຽວຊິຖາມເບິ່ງກ່ອນ. ຄືຍິນວ່າອັນ ຄືຍິນນ້ອງສອນວ່າຈ້າງເດືອນລະ 6 ລ້ານບໍ່? ແມ່ນບໍ່ເນາະ? ບໍ່. ຍິນອາເຈືອງເວົ້າ ນ້ອງສອນຄືວ່າຫວຽດຈ້າງລາວເຮັດເດືອນລະ 6 ລ້ານ. ໂອ້ ກໍໄດ້ເດືອນລະ 6 ລ້ານນີ້ຄັກແລ້ວ. ຄັກແລ້ວອາເຈືອງ ເນາະ. ບໍ່ເຊື່ອມັນ. ຮະ? ເຈົ້າຄິດວ່າແມ່ນບໍ່? ເຈົ້າຄິດວ່າຜົວເຈົ້າເວົ້າຕົວະບໍ່? ຄືເວົ້າ ຄືເວົ້າຫຼິ້ນ? ບໍ່ເຊື່ອ. ບໍ່ເຊື່ອ. ໂອ້ 6 ລ້ານນີ້ກໍຢູ່ລາວເຮົານີ້ປະ ງານຊ່ຳນີ້ນີ້ຖືວ່າໂອເຄລະ ໄດ້ 6 ລ້ານນີ້. ງານງ່າຍໆນີ້ກໍໄດ້ 6 ລ້ານບໍ່ ບໍ່ໄດ້ບໍ່? ເຕັມທີ່ກໍ 2-3 ລ້ານເນາະ. ໂດຍ. ໄດ້ຢູ່ 2-3 ລ້ານນີ້ແຫຼະບ້ານເຮົາ. ເວົ້າເລື່ອງເງິນເດືອນນີ້ກໍພໍຮູ້ຢູ່ນະ ຍັງບໍ່ແມ່ນພວກຮຽນສູງ. ໄດ້ແລ້ວບາດນີ້ເນາະ. ໂດຍ. ຊາຍນີ້ ອັນຍ້າຍໄປໝ່ອງໃໝ່ກໍໄດ້ລະເດີ. ໂດຍ. ໃສ່ເບິ່ງ ອັນ ເອົາມາກ້ອງໄປເປັນ ເອົາດິນມາຖົມຂອບມັນບາດນີ້ ຄັນວ່າເຈົ້າ ເວລາເຈົ້າວ່າງ ນີ້ ໂດຍ ດິນມາຖົມຂອບໆຈົນສຸດໄປເລີຍ. ຖົມອັນນີ້. ແມ່ນ ເພາະວ່າມັນຈຶ່ງຊິບໍ່ແຕກເດ້. ໂດຍ. ເອົາດິນພວກນີ້ກໍໄດ້ນີ້ ດິນສະນີ້. ໂດຍ. ບັດເຈົ້າວ່າງນະ. ໂດຍ. ສະໃສ່ ດິນຊາຍນີ້ກໍເກັບໄວ້ໃຫ້ມັນເປັນລະບຽບ ບັດເວລາໃຊ້ງານກໍຢ່າງອື່ນ ຫຼືວ່າເອົາໄວ້ເທໝ່ອງຕໍ່ໄປນີ້ກໍຍັງໄຄຫັ້ນນະ. ໂດຍ. ເຮົາບໍ່ຕ້ອງຊື້ ບໍ່ຕ້ອງຫຍັງ. ເອົາ ຮຽບຮ້ອຍແລ້ວເນາະ. ໂດຍ. ອັນນີ້ກໍຈູດໂລດເລີຍ ອັນນີ້ກໍເຄຍລົງໄປກໍຈູດໂລດ ມັນສະອາດສະອາດ. ເປັນຫຍັງ ອັນນີ້ກະໂປະຫຍັງອັນນີ້? ນາງສຽງໄປສອນກັນ. ເປັນນີ້ໄດ້ ລາວໄປສອນໄດ້ ໄດ້ຢູ່ບໍ່? ບໍ່ ບໍ່ໄດ້. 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 ໂອ້ຍ ເນາະ. ບໍ່ໄດ້. ຕ້ອງກວດຊ່ວງອັນນັ້ນຈັກໜ້ອຍ ມັນມືດເລີຍ. ເອົາຄາດເອົາຫຍັງແລ້ວມາກວດລົງ. ຄືວ່າຄາດ ອ້າຍເຄີຍຊື້ໃຫ້ຢູ່ບໍ່? ຊື້ແລ້ວຊັ້ນ. ເອີ ເອົາຄາດເຄາະເອົານັ້ນກໍລະ ມັນຈະງ່າຍ. ບໍ່ໄດ້ກໍຈັ່ງຈູດ. ລອງແລ້ວບໍ່ຫ້ອງນ້ຳ? ຮຽບຮ້ອຍແລ້ວບໍ່? ໂດຍ. ເອີ ເປັນນີ້ໃດ? ດີໃຈ. ເອີ ອັນລະຫວ່າງແລ່ນເຂົ້າປ່າກັບເຂົ້າໂຕນີ້ ອັນໃດສະດວກກວ່າກັນ? ຂາຍໂຕນີ້. ໂຕນີ້ບໍ່? ໂດຍ. ດຽວນີ້ບໍ່ຕ້ອງລະວັງລະແວງຫຍັງເນາະ. ໂດຍ. ອັນນັ້ນນີ້ແລ່ນເຂົ້າປ່ານີ້ລະແວງຢ້ານຄົນມາເຫັນເຂົາບໍ່ແຮງ. ຄົນ. ເອີ. ເຈີຄົນຕົກ. ນີ້ຄັກແລ້ວນີ້ ກໍອຸ່ນອີກ ອາກາດກໍໜາວໄວ້ຊິ ຄັກຊິແລ້ວ. ຂອງປູກຂອງຝັງລາວເນາະ ຖືວ່າມຸມນີ້ພໍດີເລີຍລະ ໄວ້ປູກໄວ້ຝັງ. ແດນກໍຢູ່ມຸມສຸດພຸ້ນ. ເອີ ເນາະ. ຕົ້ມອາບັງບໍ່? ໂດຍ. ມີແຕ່ອາບັງເນາະ. ໃຜໄປຫາອາບັງ? ນາງຊຽງ. ຮະ? ນາງຊຽງ. ນ້ອງເຈົ້າບໍ່? ໂດຍ. ນາງຊຽງໄປຫາຕອນລາວໄປຊ້ອນ. ເອີ ໄປຫາຊ້ອນແລ້ວກໍໄປຫາອັນນີ້ເລີຍເນາະ. ໂດຍ. ເອົານ້ຳມາແລ້ວລ້າງ ລ້າງສີດຂັດ ລ້າງ ລະຫວ່າງລ້າງຂັດແລ້ວກໍໃຫ້ມັນອັນນີ້. ຄັກບໍ່ ກອກນ້ຳນະ ເປີດງ່າຍຢູ່ບໍ່? ເປີດງ່າຍ. ອັນນີ້ຖືວ່າຈັດໃຫ້ແບບ ໂອ້ ແບບພິເສດເລີຍເດ້ນີ້. ໂດຍ. ສາຍສັ້ນບໍ່ມີບໍ່ເນາະ? ສາຍສັ້ນເນາະ. ນີ້ຕໍ່ເຮັດໃຫ້ນ້ອງເພິ່ນແບບນີ້ເລີຍພີ່ນ້ອງ. ອາບນ້ຳກໍສະບາຍ ອາບຍາມໃດກໍໄດ້ ບໍ່ໜາວບັດນີ້. ອັນກົກມ່ວງນະ ຄັນວ່າເຈືອງມາກໍໃຫ້ລາວຍ້າຍຫາໝ່ອງລົງໃໝ່ກໍໄດ້ເດີນ້ອງເດີ. ໂດຍ. ເດີມເຈົ້ານະ ຫາລົງໝ່ອງລົງໃໝ່ກໍໄດ້ ເອົາໄວ້ໝ່ອງກະແບບປູກແລ້ວບໍ່ຕ້ອງໂຍກຍ້າຍອີກບັດນີ້. ຈັກຊິໄວ້ໝ່ອງໃດ ຂ້າງພີ້ບໍ່ ຫຼືວ່າແນວໃດ ກໍຈັ່ງວ່າກັນນີ້. ຂ້າງຢູ່ຮິມນີ້ກໍໄດ້ນີ້ ຢູ່ແຈນີ້ ໝ່ອງກະຕູບນີ້. ນີ້ຢູ່ນີ້. ເອີ ຢູ່ນີ້ກໍໄດ້ນີ້. ນີ້ບ່ອນນີ້. ນີ້ຢູ່ຮົ່ມນີ້ກໍໄດ້ນີ້ ເພາະວ່າມັນສຸດແດນພໍດີເດ້. ນີ້ກໍໄດ້ຢູ່ບຸມນີ້ ຫຼືວ່າຢູ່ເທິງພຸ້ນກໍໄດ້ ລອງຊອກເບິ່ງ ເພາະວ່າທາງໜ້າພຸ້ນນີ້ມັນຕັນແລ້ວ. ແລ້ວບາດນີ້ສະບາຍແລ້ວພີ່ນ້ອງເອີຍ. ໃຫ້ສະດວກສະບາຍແລ້ວ. ອັນຂາວໆນະ ສີດໃສ່ໂລດນະ ນ້ອງຮັງ. ຂາວນຳຜາກະໂຕນປູນນະ ສີດແຊງອອກຢູ່ບໍ່? ພໍດີແລ້ວນີ້ ເຈົ້າລ້າງນີ້ແລ້ວ ເຈົ້າກໍຫາອາບນ້ຳເລີຍເນາະ. ໂດຍ. ອາບໃນ ແຕ່ວ່າອັນຢູ່ໃນຫ້ອງນ້ຳນີ້ກໍໃຊ້ໂຄມບໍ່ ໄຕ້ເອົາ ຫຼືວ່າອີ່ຫຍັງ? ໃຊ້ໂຄມ. ໃຊ້ໂຄມບໍ່? ໂດຍ. ມັນມືດ. ໄດ້ລ້າງໄປບັດນີ້ ໝ່ອງແຫຼະ ໝ່ອງລ້າງຖ້ວຍລ້າງບ່ວງ ສະອາດສະອາດ. ຄັກແລ້ວນີ້ ແລ້ວກໍຈັ່ງເອົາຂີ້ດິນຊ້ວນເຂົ້າຂອບມັນເດີ. ໂດຍ. ແມ່ນຫຼອກ ຢ້ານວ່າມັນແຕກແລ້ວມັນຊິບໍ່ງາມ. ນີ້ ຄັກແລ້ວບາດນີ້. ຍິງໃຫ້ລາວກ່ອນ. 2 ເດືອນນະບໍ່ ທ້ອງເຈົ້ານະ ນ້ອງຮັງ? ແຕ່ວ່າຍັງບໍ່ທັນໃຫຍ່ເນາະ ເບິ່ງຄືຍັງປົກກະຕິເນາະ. ໂດຍ. ທ້ອງ 2 ເດືອນ 3 ເດືອນພຸ້ນແຫຼະເນາະ ຈັ່ງຊິອັນນີ້. ເບິ່ງເດີ ຕະປູມີຢູ່ບໍ່? ບໍ່ມີ. ຫາໝາກພິກມາປູກນຳເດີນ້ອງເດີ. ໂດຍ. ເອົາໝາກພິກມາປູກໃສ່. ມະເຂືອນີ້ນັອກແລ້ວກົກໜຶ່ງ ພີ່ນ້ອງເອີຍ ສະບໍເລ່ແລ້ວ ກູດແລ້ວ ຕອນນັ້ນກໍຈັກແນວໃດອັນນັ້ນເນາະ. ຄັນຊິຕິດກໍແມ່ນວ່າພວກຂ່າ ແລ້ວກໍກັບພວກດອກແຄນີ້ແຫຼະ. ຊິອັນນີ້ແດ່ກະ ນອນຕໍ່ບໍ່ ພະລັກ? ເບິ່ງໂທລະສັບ. ເນາະ ດີແລ້ວຫາບາດນີ້ ມ້ວນໄວ້ສາຍຢາງ ກໍມັນສາຍໃຫຍ່ໂພດເນາະ. ໂດຍ. ມັນສາຍໃຫຍ່ ເພິ່ນເລີຍຕ້ອງຫາສາຍຢາງມາມັດເອົາ. ບໍ່ຢູ່ແລ້ວນະ ບໍ່ຢູ່. ມັນອັນນັ້ນເດ້ ສາຍມັນໃຫຍ່ເດ້ ສາຍມັນໃຫຍ່. ໂອ້ ພີ່ ເຈົ້າສາຍມັນຄົດນີ້ນະ ສາຍມັນຄົດແລ້ວເຈົ້າເປີດນະ ມັນຫັກທົບແລ້ວມັນຕີຄືນ. ໂອ້ຍເນາະ ບໍ່ ສາຍມັນບໍ່ຄົດນີ້ ເຈົ້າເປີດພຸ້ນມັນກໍບໍ່ນັ້ນນະບາດ. ເຈົ້າລອງເປີດເບິ່ງບາດນີ້ເດ້. ໂອ້ ບໍ່ພາສາ ແນະ ນ້ຳໃນນີ້ລ້າງນີ້ ຄັນແມ່ນລົງບູມນີ້ເລີຍພີ່ນ້ອງເອີຍ ນີ້ແຫຼະ ລົງບູມນີ້ເລີຍ ນັ້ນແຫຼະ. ເນາະ ເອົາລະ ຕາມນັ້ນເລີຍຊະເດີ. ໂດຍ. ໃຫ້ເດີນທາງກ່ອນບາດນີ້ ບໍ່ໄດ້ຊື້ຫຍັງມາຝາກຊ້ຳ. ໂດຍ. ມາເບິ່ງຢ້ຽມຢາມ ບໍ່ເປັນຫຍັງ. ນັ້ນແຫຼະ ດີແລ້ວ ບາດນີ້ພາກັນຄ່ອຍເກັບຄ່ອຍກວດເອົາ. ໂດຍ. ເອົາ ດຽວເອົາອ້າຍ ເອົາໄມ້ມາໃຫ້ອ້າຍແດ່. ແລ້ວໄປພາກັນອາບນ້ຳອາບໃນ ໃສ່ ໃຜ ໂອ້ ມາແລ້ວບໍ່ນີ້? ວ້າຍ ວ່າຊິອອກເມືອໄດ້ໃດ. ໂອ້ຍ ເຮັດແລ້ວ ເຮັດແລ້ວ ເມົາຄັກຢູ່ນີ້ເນາະ. ເອົາ ເປັນຫຍັງລອກ ເມຍເຈົ້າເຮັດໄປແລ້ວນະ ເຫຼື້ອມມາມາບແລ້ວເຮັດ. ໂດຍ. ຈົນຄ່ຳຈົນມືດອັນນີ້ເນາະ. ໂດຍ. ເຮັດໂອທີໄດ້ບໍ່ນີ້ນະ? ໂດຍ ລົດຕັກໃສ່ລົດຍັງບໍ່ທັນເຕັມ. ຄັນຊິເວົ້າກໍມັນແບບວ່າມັນຊິເບິດຖ້ຽວພໍດີນີ້ເນາະ. ໂດຍ. ມັນກະເທີນກໍເລີຍເຮັດຍາວເລີຍ. ໂດຍ. ເສຍເບິ່ງໜຶ່ງເກີບເລີຍ. ຮະ ເກີບເຫ່ຍ? ເອົ້າ ເອົາຕັກແລ້ວກໍບໍ່ເຫັນຊ້ຳ ເກີບພຸ້ນຢູ່ລົດພຸ້ນເລີຍ. ວ້າຍ ຕາຍຄັກບາດນີ້ນ້ອງຮັງ ສະແດງວ່ານີ້ຢູ່ໃນລົດເຂົາເຈົ້າພຸ້ນນີ້ເນາະ. ໂດຍ. ມັນຕົກແລ້ວກໍບໍ່ເຫັນ. ຕັກປົນກັນກັບມັນ. ເອົາ ຫາເງິນຊື້ໃໝ່ເທົ່ານັ້ນແລ້ວເນາະ. ໂດຍ. ຈັກມັນຊິໄປຕົກຢູ່ກອງຢູ່ບໍລິສັດໃດແລ້ວເນາະ. ໂດຍ. ພໍດີແລ້ວເຂົາເຈົ້າມາເອົາເກີບຜູ້ໃດນີ້ຊິວ່າໄດ້ເນາະ. ໂດຍ. ມື້ອື່ນກໍໄປແຕ່ເຊົ້າຄືເກົ່າບໍ່? ໂດຍ. ມີແຕ່ວ່າອັນລະອ້າຍມາກັນ ອັນກົງມ່ວງຫັ້ນນະ ອັນນັ້ນກໍຍ້າຍຫາໝ່ອງລົງໃໝ່ກໍໄດ້ເດີ. ຢ້ານວ່າມັນໃຫຍ່ມາ ຢ້ານມັນແຕກ ແລ້ວຢ້ານວ່າທໍ່ຫັກ. ພີ່ນ້ອງເພິ່ນວ່າບໍ່ເຫັນດີນຳຫຼາຍປານໃດນະ ກໍເລີຍບໍ່ຄັກປານໃດ. ມີແຕ່ວ່າໝ່ອງຂ້າງຫຼັງພີ້ບໍ່? ຍ້າຍມາໝ່ອງຂ້າງຫຼັງພີ້ກໍໄດ້. ຢູ່ໝ່ອງໃດກໍເຈົ້າຕ້ອງຈັດແຈງເບິ່ງ. ມັນຕາຍ ມັນບໍ່ຕາຍ. ຮະ? ມັນຕິດເລີຍເດ້ ຮາກມັນ ເຮົາຂຸດມັນກໍຍັງເຫັນ. ຍ້ອນວ່າມັນຍັງບໍ່ທັນໄດ້ອອກໄກຫັ້ນນະ. ຈັ່ງວ່າລອງຈັດແຈງເບິ່ງ ຈາກຄັນເຈົ້າຄິດວ່າ ຄັນວ່າຍ້າຍໄປແລ້ວຢ້ານມັນຕາຍກະບໍ່ຍ້າຍ. ແຕ່ວ່າເຮົາປູກໄວ້ມັນກໍເຫິງແລ້ວເນາະ ມັນອອກໃບອອກຫຍັງນະ ເຮົາຍ້າຍຢ້ານມັນຕາຍ. ມັນຍອດມັນ ມັນບໍ່ເປັນຫຍັງດອກ ມັນໃຫຍ່ກໍບໍ່ເປັນຫຍັງດອກ. ທໍ່ມັນຕື້ນໜຶ່ງເນາະ. ໂດຍ ມັນບໍ່ແຕກ. ທໍ່ແຕກແລ້ວກໍຕັດຕໍ່ໃໝ່ເນາະ. ໂດຍ ເອົາຕາມນັ້ນໄດ໋ຊະພີ່ນ້ອງ. ເພື່ອຊິໃຫຍ່ມັນກໍອີກຫຼາຍປີຢູ່ດອກເນາະ. ໂດຍ. ນະ ຈັດແຈງເບິ່ງ ເປັນໄມ້ເປັນຕອກຫຍັງກໍເອົາໄວ້ ລຽບລຽງໄວ້ດີໆເດີ. ໂດຍ. ແລ້ວບັດໃຊ້ງານ ບັດມັນມີຫຍັງມາ ເຈົ້າກໍໄດ້ເຮັດດິນບລັອກດິນແບັກ ເອົາເກັບໄວ້ລຽງໄວ້ພີ້ລະ ໃຕ້ຖົນໃຕ້ຕາລາງ ເປັນຫ້ອງດິນຊາຍ ເປັນແຮ່ຫຍັງເກັບກວດໄວ້ບາດນີ້. ທາງລົດເຮົາເປັນຈັ່ງໃດ ທາງໝໍບຸນມາເພີ່ມເຕີມແລ້ວບໍ່? ຍັງບໍ່ຮູ້. ເພິ່ນບໍ່ໄດ້ເຂົ້າມາຫາເຈົ້າບໍ່? ໂດຍ. ຄືງຽບແທ້ເນາະພີ່ນ້ອງ ງຽບເຫງົາແທ້. ຈັ່ງວ່າກັນຊະເນາະ. ໂດຍ. ນັ້ນກໍມາແລ້ວ ແມ່ນແຕ່ວ່າຊິຈັກໜ້ອຍວ່າຊິກັບນະ ພໍດີເຈົ້າມາພໍດີແຫຼະ. ກໍບໍ່ໄດ້ມີຫຍັງດອກ ມີແຕ່ເຂົ້າມາເບິ່ງຫັ້ນແຫຼະ ຊ່ວງຕອນແລງໆ. ໂດຍ. ຢ້ຽມຢາມໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນອີກຫັ້ນນະ. ໂດຍ. ດີແລ້ວ ຕ່າງຄົນຕ່າງເຮັດວຽກກໍຊ່ອຍກັນ ທາງລອງຮັງລອງມ້າງອັນນັ້ນເດ້ ເຮັດນະ. ໂດຍ. ອັນກໍແບກຊ່ອຍໜ້ອຍໜຶ່ງ ມີແຕ່ສ່ວນອັນເອົາຂີ້ດິນນັ້ນໃສ່ຂອບ ມາບອກລາວ ມັນເວລາອັນນັ້ນມັນຈັ່ງບໍ່ແຕກ. ໂດຍ. ປັດກວາດເອົາເນາະ. ເອົາເນາະ ຕາມນັ້ນໄດ້ຊະເດີ. ໂດຍ. ຫາອາບນ້ຳອາບໃນອາບທ່າເນາະ ໂດຍ ກິນເຂົ້າກິນນ້ຳ ມີຫຍັງກໍຈັ່ງວ່າຈັ່ງຄຸຍນັ້ນ ຄັນວ່າມີຫຍັງອັນນັ້ນອ້າຍຊິໂທຫາດອກເດີ. ໂດຍ. ຊ່ວງນີ້ອ້າຍກໍໄປວຽກອອກເດີນສາຍໄປຫຼາຍເຂດນຳແດ່ເນາະ. ໂດຍ. ໄປເນາະ ຢູ່ດີມີແຮງ. ສະບາຍດີ. ໂດຍ ຫັ້ນ ດຽວລືມຖາມ ຍິນນ້ອງສອນຄືວ່າເຈົ້າວ່າເພິ່ນຈ້າງເດືອນລະ 6 ລ້ານບໍ່ຢູ່ຫັ້ນ? ນ້ອງສອນລາວເວົ້າໃຫ້ຟັງມື້ນີ້. ແນວໃດ? ອັນໝ່ອງເຈົ້າເຮັດວຽກ. ແນວໃດບັດນີ້? ລາວວ່າອັນຫວຽດຈ້າງເຈົ້ານະເດືອນລະ 6 ລ້ານຊັ້ນບໍ່? ແມ່ນ. ເອົ້າ ເດືອນ 6 ລ້ານມັນກໍພໍເຮັດແລ້ວ. ເດືອນໜຶ່ງ 6 ລ້ານ. ອັນເຈົ້າເຮັດຕອນນີ້ຫັ້ນໃດ? ຕອນນີ້ຍັງຢູ່ ຕອນນີ້ແບບຍັງຮຽນຢູ່ເດ້ ຄົບ 10 ມື້ແລ້ວກໍກິນເງິນເດືອນເລີຍລະວ່າ. ອໍ ຮຽນ ລະວ່າຢ້ານບໍ່ເປັນ. ຖ້າຮຽນ ເອົາງ່າຍ ຖ້າຮຽນຂັບລົດເປັນແລ້ວແມ່ນກິນເງິນເດືອນເລີຍບັດນີ້. ໂດຍ. ສະຕາດເດືອນແລກນະໃຫ້ 6 ລ້ານເລີຍ. ໂດຍ. ໂອ້ຍ ທຳມະດາແຫຼະສະເພາະເນາະ. ໂດຍ. ແຕ່ສຳລັບເຈົ້າວ່າຄິດວ່າວຽກນີ້ໜັກເຕີບບໍ່? ບໍ່ໜັກ ສະບາຍ. ທຳມະດາເນາະ. ໂດຍ. ທຳມະດາຢູ່. ໂດຍໆ ເອົາສະລອງ ຂັບລົດ ຂັບລົດ ແລ້ວກໍເຮົາຄອຍອັນນັ້ນແຫຼະ ຂັບລົດ ລະວັງແຕ່ເຫຼັກຕັກຫັ້ນແຫຼະ. ເຮົາເອົາລົງແຮງມັນກໍດັງ. ເອົາສະລອງເບິ່ງເນາະຫຼ້າເນາະ ອະໄລທີ່ມັນອາຊີບ ກໍຄິດວ່າເຮົາຊິສ້າງຄອບຄົວ ຢູ່ດີກິນດີໄດ້ ກໍຄິດວ່າເຮົາໂອເຄແລ້ວເຮົາເຮັດເລີຍເນາະ. ໂດຍ. ຖ້າວ່າອາຊີບໃດທີ່ເຮົາວ່າບໍ່ໂອເຄ ແລະມັນຍຶດກຳລັງເຮົາຫຼາຍ ກໍເຮົາກໍຖອຍອອກມາເດີຫຼ້າເດີ. ໂດຍ. ອ້າຍກໍຊິປະມານຊ່ຳນີ້ ແຈ້ງສ່ວນຫຼາຍກໍ ຖ້າວ່າຄິດວ່າວຽກໂຕນີ້ມັນເໝາະສຳລັບທີ່ເຮົາ ແລ້ວກໍເຮົາບໍ່ເກີນກຳລັງເຮົາ ເພິ່ນຈ້າງເຮົາກໍເຮົາເຮັດໄປເລີຍບາດນີ້ເນາະ. ໂດຍ. ຖືວ່າໂອເຄຊ່ຳນີ້ສຳລັບອ້າຍນະ. ໂດຍ. ຄ່າຈ້າງ ສະຕາດເດືອນແລກກໍ 6 ລ້ານ ກໍໂອເຄແລ້ວພີ່ນ້ອງເອີຍ. ແຕ່ວ່າຖ້າມັນບໍ່ໂອເຄ ເຮົາກໍຖອຍອອກມາເນາະ ຫາເຮັດງານໃໝ່ ເຮັດເປັນເດືອນ ກໍເດືອນລະລ້ານປາຍຈັ່ງຊີ້ ໄຫວເດີເຮີ້ຍເນາະ. ໂດຍ. ໂອ້ ເຜີສິ້ນເດືອນມາເບິດເງິນຊ້ຳ ເບີກກິນແຫຼະ. ໂດຍ. ໂອ້ ຕາຍ ລູກເມຍຢູ່ເຮືອນເນາະ. ໂດຍ. ເອົາ ດີແລ້ວເນາະ ລອງຜິດລອງຖືກ ລອງສຶກສາເບິ່ງ. ໂດຍ. ເຮົາກໍຮັບຖືຜູ້ທີ່ເພິ່ນໃຫ້ໂອກາດກັບເຮົາ. ໂດຍ. ເພິ່ນໃຫ້ໂອກາດກັບເຮົາ ເຂົາລອງເປີດໂອກາດໃຫ້ເຮົາເບິ່ງບາດນີ້. ຖ້າວ່າເຮົາເປີດໂອກາດສຸດແລ້ວນີ້ ມັນຍັງບໍ່ຕອບສະໜອງສິ່ງທີ່ເຮົາຄິດ ເຮົາກໍຖອຍອອກມາ. ໂດຍ. ເດີ ລອງສຶກສາ ລອງໄຂວ່ຄວ້າເບິ່ງ ຄືເພິ່ນເວົ້າຫັ້ນແຫຼະເນາະ. ໂດຍ. ເອົາ ສູ້ໆຫຼ້າເດີ. ໂດຍ. ດີແລ້ວ ດີແລ້ວເນາະ. ສະບາຍດີ. ໂດຍ ໂດຍ ເອົາ ໄປຫັ້ນແຫຼະ. ແກງໜໍ່ໄມ້ບໍ່ທາງນັ້ນກະ? ເອົາ ຫັ້ນແຫຼະພີ່ນ້ອງເນາະ ກຳລັງຊິເດີນທາງ ພໍດີອາເຈືອງກະ ຄ່ຳມືດພໍດີນີ້ແຫຼະເນາະ. ມາພູດມາຄຸຍອັບເດດໃຫ້ພີ່ນ້ອງຕິດຕາມເບິ່ງນຳກັນອີກເນາະ ພີ່ນ້ອງເນາະ. ມີແຕ່ວ່າກະເບິ່ງວັນເວລາ ອັນນີ້ກະມາຢ້ຽມມາຢາມຖາມຂ່າວໃໝ່ເນາະ. ລາພີ່ລານ້ອງໄປກ່ອນ ບັດນີ້ພີ່ນ້ອງເອີຍ ຄ່ຳມືດຕື່ນຕາແລ້ວ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ. ໂອ້ ມືດໄດ໋ເນາະ.